ມາສຳຫຼວດເນາະ ເພື່ອທີ່ຈະອອກແບບຮ້ານອາຫານອໍຊິດເນາະ ດອກເຜິ້ງວັງວຽງ. ດຽວພາມາເບິ່ງຮ້ານກັນ ເພາະວ່າຮ້ານເພິ່ນເປັນເຮັດຫຍັງແດ່ ຂາຍຫຍັງແດ່ເນາະ. ຮ້ານເພິ່ນກໍຂາຍເຄື່ອງທີ່ລະລຶກຕ່າງໆ ຜະລິດຕະພັນທີ່ມາທັງຈາກພາຍໃນ ແລະ ກໍຕ່າງປະເທດ ທີ່ວ່າເປັນເອກະລັກຂອງເມືອງວັງວຽງ. ດຽວເຮົາພາມາຍ່າງເລາະເບິ່ງ ກໍມາເບິ່ງຄອນເຊັບຮ້ານເນາະ ເປັນສະໄຕເຮືອນໄມ້ເກົ່າໆ ດີໄຊທີ່ມີເອກະລັກ. ມາ ດຽວເຮົາ ນີ້ກໍຈະເປັນສະໄຕເຮືອນເກົ່າເນາະ ມີທັງໝົດສາມລະດັບ. ອັນນີ້ລະດັບທີໜຶ່ງ ລະດັບທີໜຶ່ງບ່ອນນີ້ ແລ້ວກໍຈະລະດັບທີສອງ ລະດັບທີສອງປະມານນີ້. ນຳມາ ນຳມາ. ກະຄອນເຊັບຮ້ານເອື້ອຍເພິ່ນ ເພິ່ນກະຢາກໄດ້ປະມານວ່າ ຢາກໄດ້ສະໄຕເປັນເຮືອນໄມ້ເກົ່າໆນີ້ແຫຼະ ສະໄຕໄມ້ເກົ່າເນາະ ແລ້ວກະນຳໃຊ້ປູນເປື່ອຍມາເປັນເອກະລັກໃນການອອກແບບ. ແຕ່ວ່າໂຈດທີ່ທ້າທາຍອັນໜຶ່ງ ມາເບິ່ງບ່ອນນີ້ເລີຍ ໂຈດທ້າທາຍອັນໜຶ່ງຄືຮ້ານຫຼັງນີ້ເນາະ ຈະເປັນລະດັບທີ່ວ່າເປັນຄ້ອຍຊັນ ຄ້ອຍຊັນ ຄ້ອຍຊັນ ຊັນລົງໄປທາງລຸ່ມເລີຍ ເຫັນບໍ່? ຕ່າງລະດັບ ລະດັບຕ່າງກັນລະປະມານ 4 ແມັດ ແຕ່ຊັ້ນລຸ່ມມາຮອດພື້ນຊັ້ນນີ້ 4 ແມັດ ຊັ້ນນີ້ຂຶ້ນໄປຮອດຊັ້ນສອງປະມານ 4 ແມັດ. ເພາະສະນັ້ນກໍເປັນໂຈດທີ່ທ້າທາຍວ່າເຮົາຈະອອກແບບຈັ່ງໃດເນາະ. ດຽວເຮົາລອງມາເບິ່ງທາງຫຼັງເບິ່ງໄປ ເຮົາກໍຕ້ອງເບິ່ງວ່າຄອນເຊັບປະມານໃດ ອອກແບບຈັ່ງໃດໃຫ້ຖືກກົງກັບໃຈເຈົ້າຂອງເຮືອນເນາະ ແລ້ວກໍກົງໃຈລູກຄ້າ. ມາເບິ່ງທາງຫຼັງທຸກຄົນ ອັນນີ້ຈະເປັນດ້ານຫຼັງເນາະ ເຫັນບໍ່? ມີພື້ນຕ່າງລະດັບ. ມາເຮົາ ເຫັນບໍ່? ໂຊນທາງຫຼັງຫັ້ນນະ ຈະເປັນເຂດຂຽວເບິດເລີຍ ແຕ່ວ່າຈະອ້ອມຮອບດ້ວຍໂຮງແຮມ ໂຮງແຮມຫ້າຊັ້ນ ໂຮງແຮມຫົກຊັ້ນ. ເພາະສະນັ້ນເຮົາຈະເຮັດຈັ່ງໃດ ຈະດີໄຊໃຫ້ໂຊນນີ້ເປັນໂຊນທີ່ວ່າເປັນພັບບລິກ ທີ່ວ່າທຸກຄົນມາໃຊ້ປະໂຫຍດຮ່ວມກັນໄດ້ ແລ້ວກະເຮັດຈັ່ງໃດເກີດປະໂຫຍດສູງສຸດ. ແຕ່ໂຈດກະອາດຈະເປັນ ມັນຈະບໍ່ແມ່ນຈຸດບົດບັງທັດສະນີຍະພາບໃດ ແຕ່ເປັນຈຸດສ່ວນລວມຫັ້ນນະ ເປັນເຊັນເຕີຂອງບ່ອນເຮັດກິດຈະກຳຮ່ວມກັນທາງກາງນີ້ເນາະ ປະມານນັ້ນ.